ແລ້ວທຸກຄົນ. ປາດໂທ້ ເຂີມາສະໄລພີ່ນ້ອງ ອັນນີ້ນະ ໂພດໂພນີ້ ຂອງຢູ່ຂອງກິນ ຢູ່ຕາມແຄມທາງໄປນານີ້ພີ່ນ້ອງ ນີ້ ໝາກສະໄລ ໝາກມະລະຂີ້ນົກປະເນາະ ພີ່ນ້ອງ ຝັ່ງໄທເຮົາເອີ້ນ ພີ້ນະ. ເອົາໄປກິນກັບເພີເດ້ ຍັງແຊບນີ້ເດ້. ບ້າ ພີ່ນ້ອງ ອາຫານຂອງປ່າ ຂອງທຳມະຊາດພີ່ນ້ອງ ນີ້ໝາກໄມ້ທຳມະຊາດນີ້ ໝາກສະໄລ ເກີດຈາກທຳມະຊາດ ບໍ່ມີຜູ້ໃດປູກ. ໝາກໃຫຍ່ໆ ຕະມຸຕະມິເລີຍທຸກຄົນ. ພີ້ ພຸ້ນ ພຸ້ນ ໄດ້ແຕ່ພຸ່ມສະໄລພຸ້ນ. ຮອຍຕົ້ນຕີແລ່ນ ປາດ ມາທົ່ງມານາປັງ ແລ້ວກະໄດ້ຂອງກິນມືຕິດໄມ້ຕິດມືນຳພີ່ນ້ອງ. ຂໍ້ດີຂອງການມານາປັງ ຮອດຕົ້ນຕີແລ່ນຢູ່ພີ້ ພີ້ ໂອ້ຍ ໄມ້ກະຫັກ. ເບິ່ງໆ ພີ່ນ້ອງມາລຸ້ນນີ້ ຂາວຈັ້ວເລີຍເນຍ ໝາກສະໄລອ່ອນໆ ນີ້ ປືດເອົານະນີ້ພີ່ນ້ອງນີ້. ສອງສາມໜ່ວຍ ປ້າ ປ້າ ຮອຍຕົ້ນຕີແລ່ນຢູ່ພີ້ ພີ້ ກຳລັງເປັນໝາກນ້ອຍນີ້ເຕັມຢູ່. ໂອ້ຍ ພີ່ນ້ອງ. ໂອ້ ເຂືອສະໄລຂຽວງາມຢູ່ພີ່ນ້ອງເອີຍ ຮ້ອນແດດຫຼາຍ. ນີ້ ຫອຍໂຕນໆຢູ່ນີ້ ມານາ ແລ້ວກໍເກັບມາສະໄລເມືອຂາຍນຳພີ່ນ້ອງ ພໍໄດ້ເງິນຊື້ນົມ ຊື້ໝາກຂີດແປ້ງນົວ. ຢູ່ບ້ານເຮົາກໍບໍ່ມີອັນນັ້ນ ມີແຕ່ຂອງທຳມະຊາດນີ້ແຫຼະເນາະ ບ້ານເຮົາກໍໄດ້ ບ້ານເຮົາກໍມີແຕ່ຂອງທຳມະຊາດ ເຮົາກໍເກັບຂອງທຳມະຊາດນີ້ລະໄປຂາຍພີ່ນ້ອງເອີຍ. ພໍໄດ້ຊື້ຢູ່ຊື້ກິນໄດ້ 5,000 10,000 ກໍພໍໄດ້ພີ່ນ້ອງ. ເກັບກັບແມ່ແດ່ ເກັບກັບແມ່ແດ່ ເພື່ອຊິໄດ້ໂລໜຶ່ງ ໂລໜຶ່ງ ໂລໜຶ່ງຈັກພັນແມ່ ເຂົາຊື້ 6,000 10,000 ບໍ 6,000 ກີບ. ໂລໜຶ່ງ 6,000 ກີບພີ່ນ້ອງ ມີຮອດ 20 ບາດຊ້ຳ. ຄັນ 20 ບາດນະ ເປັນເງິນກີບລະ 10,000 ກີບ ປະມານ 10 ປາຍບາດພີ່ນ້ອງ ປະມານ 10 ປາຍບາດ. ເພື່ອຊິເກັບໄດ້ນີ້ກະທັງແດດ ຊິເກັບໄດ້ໂລໜຶ່ງກັບ ໂລໜຶ່ງນີ້ເຕັມຖົງໂລເລີຍພີ່ນ້ອງນີ້. ໝາກສະໄລເພິ່ນເຍອະເບົາ ສູ້ໄປເນາະພີ່ນ້ອງເນາະ ສູ້ໆ. ຕອນລາກໍບໍ່ຄ່ອຍສະບາຍແດ່ ຄົນນີ້ ເອຍ ອາກາດຮ້ອນແລ້ວບໍ່ສະບາຍ. ມານາກໍເລີຍມາເກັບໝາກສະໄລເມືອຂາຍເລີຍພີ່ນ້ອງ ພໍໄດ້ເງິນຊື້ອືດຊື້ຢາໃຫ້ລູກ. ເຮັດຫາໄປຈັ່ງຊີ້ແຫຼະພີ່ນ້ອງເອີຍ ບ້ານເຮົາກໍໄດ້ ພໍຊິໄດ້ເງິນ 10 ເງິນ 20 ກໍພໍແຮງ. ຕາກແດດ ໜ້າດຳກ່ຳແລ້ ທັງຮ້ອນທັງຝົນພີ່ນ້ອງ ສາລະພັດ. ທັງຮ້ອນທັງເອົາ. ບ່ອນຢູ່ຮົ່ມນີ້ກະຂາວເນາະ. ແທນຜົນງານທີ່ໄດ້ພີ່ນ້ອງ ໄປໆ ເຕັມຖົງຢາງ.